ງົວຄວາຍ ງົວເພິ່ນກໍຍັງທັນໄດ້ປ່ອຍອອກແຕ່ແລງຊ້ຳເນາະ. ຄວາຍເພິ່ນກະຍັງທັນໄດ້ປ່ອຍອອກແຕ່ແລງຊ້ຳເນາະ ທ່ານຜູ້ຊົມເນາະ. ໂອ້ ບັນຍາກາດຍາມເຊົ້ານີ້ສວຍງາມເລີຍ. ທາງພຸ້ນມີການຕຳເຂົ້າ ດຽວເຮົາຈະເຂົ້າໄປເກັບພາບບັນຍາກາດໃຫ້ເບິ່ງ. ປັດມາທຳໄປເຈີໝູເດ້ ໝູເພິ່ນເລີ່ມມາພ້ອມແລ້ວ. ໝູລາວກໍໂຕດີແທ້ເນາະ. ຂອງໝູເນາະ ຢາກໄປຊື້ພືດຍາມເຊົ້າເນາະພີ່ນ້ອງ. ເຊໂປນ ມັນພັດ ຖ້າເບິ່ງຈັງຫວະ ອັນນີ້ລາວພັດຫ້ຳໆເນາະ. ສາວເພິ່ນຂຶ້ນມາຕຳເຂົ້າ ສາວໄປເບິ່ງເນາະ. ຜູ້ສາວທັງໝົດແຫຼະ ຜູ້ສາວມາຕຳເຂົ້າ ຜູ້ສາວ ເສື້ອດຳນີ້ກໍຜູ້ສາວບໍ່? ຜູ້ເສື້ອດຳນີ້ຕົວຈື່ບໍ່? ສະບາຍດີ ສະບາຍດີທຸກຄົນ ສະບາຍດີຍາມເຊົ້າໆເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວເນາະ. ກະຄືເວົ້າແຫຼະທ່ານຜູ້ຊົມເນາະ EP ນີ້ເຮົາພາທ່ານຜູ້ຊົມມາຊົມບັນຍາກາດຍາມເຊົ້າໆເນາະ. EP ກ່ອນແມ່ນເຮົານອນຄ້າງຄືນໃນໝູ່ບ້ານເຂົາເຈົ້າເນາະ ເຊິ່ງວ່າເຮົາວ່າຊິເຂົ້າໄປຖ່າຍທຳຕອນຄ່ຳຄືນ ແຕ່ວ່າຝົນກະຕົກຊ້ຳເນາະ ເລີຍບໍ່ໄດ້ພາທ່ານຜູ້ຊົມໄປເລາະໄປຊົມບັນຍາກາດເພິ່ນເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຕິດຕາມຊົມບັນຍາກາດຍາມເຊົ້າໃນບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ. ໂອ້ ນີ້ບໍ່ ບັນຍາກາດຍາມເຊົ້າໆ. ພໍດີນ້ອງນ້ອຍເພິ່ນມາແຕ່ຫາບນ້ຳເນາະ ຍາມເຊົ້າໆ. ອາກາດດີຂະໜາດຍາມເຊົ້າໆ ທ່ານຜູ້ຊົມ. ນ້ຳຫ້ວຍໄຫຼຜ່ານໝູ່ບ້ານ ພ້ອມກັບນ້ຳຄ້າງກຳລັງຕົກລົງມາ. ໝູ່ບ້ານນີ້ມຸມໃດກໍງາມທ່ານຜູ້ຊົມເນາະ ຄືເຮົາມາຢູ່ອີກມຸມນີ້ກໍງາມຢູ່. ທາງພຸ້ນໄດ້ຍິນສຽງຕຳເຂົ້າແລ້ວ. ອາກາດຍາມເຊົ້າໆນີ້ສົດຊື່ນດີ. ບັນຍາກາດດີຂະໜາດເນາະ. ທາງເທິງມັນຈະເປັນເຮືອນເຂົາ ທາງພຸ້ນກໍມີເຮືອນເຂົາເນາະ. ເຮືອນແມ່ເຖົ້ານີ້ແຮງຄັກເລີຍ ເຮືອນແມ່ເຖົ້າຢູ່ນີ້. ໂອ້ ນັ່ງຈິບກາແຟຢູ່ນີ້ເນາະທ່ານຜູ້ຊົມເນາະ ຄັກເລີຍ ນັ່ງຈິບກາແຟນີ້. ຖ້າຫາກວ່າເພິ່ນຂາຍໃຫ້ນີ້ ໂອ້ ຊື້ເອົາເນາະທ່ານຜູ້ຊົມ. ບັນຍາກາດ ຢູ່ຫັ້ນກໍມີການຕຳເຂົ້າທ່ານຜູ້ຊົມເນາະ ແຕ່ວ່າໄຮໄລຢູ່ຝັ່ງນັ້ນກໍງາມທ່ານຜູ້ຊົມ. ກຳລັງຕຳເຂົ້າທາງຝັ່ງພຸ້ນ ເພາະວ່າເຮົາປະໃຫ້ທີມງານເຮົາຖ່າຍທາງນີ້ ເຮົາຊິມາທາງນີ້ເນາະ. ບ້ານຕານາງນີ້ຈະງາມກໍຊ່ວງນີ້ແຫຼະທ່ານຜູ້ຊົມເນາະ ຊ່ວງໜ້າຝົນນີ້ແຫຼະ. ຖ້າໜ້າແລ້ງກໍຈະບໍ່ປານໃດທ່ານຜູ້ຊົມ. ບັນຍາກາດ ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ບັນຍາກາດຄັກຫັ້ນເນາະ ບໍ່ຈັກໝູ ບໍ່ຈັກໄກ່. ມາກິນຮ່ຳ ກະຕຳ ລວມໂຕກັນຕຳເຂົ້າ. ຕຳເຂົ້າຍາມເຊົ້າ ກ່ອນຊິໄປໄຮ່ແຫຼະທ່ານຜູ້ຊົມນະ. ກ່ອນເພິ່ນຊິໄປໄຮ່ ເພິ່ນກໍຕຳເຂົ້າໃຫ້ແລ້ວກ່ອນ. ຊາວບ້ານ ບ້ານຕານາງເດີ ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເຮົາເຄີຍລອງຕຳ ເຫ່ຍ ເຮົາຕຳເອງບໍ່ໄດ້ດອກເນາະ ເຫ່ຍເດີ ເຮົາບໍ່ຊິນ ຕົວະອອກເລີຍນະ ຖ່າຍທາງໜ້າ. ສາວບໍ່ ສາວບໍ່ເຮີ້ຍ. ຜູ້ສາວເພິ່ນຕື່ນມາຕຳເຂົ້າແຕ່ເຊົ້າແຕ່ເດິກເນາະ ຜູ້ສາວທັງໝົດແຫຼະ ຜູ້ສາວມາຕຳເຂົ້າ ຜູ້ສາວ ເສື້ອດຳນີ້ກໍຜູ້ສາວບໍ່ນີ້? ຜູ້ເສື້ອດຳນີ້ໂຕຈື່ບໍ່? ບໍ່ຈື່ ຢູ່ບ້ານສະນ້ອຍພຸ້ນເດ້ ມາແຕ່ບ້ານສະນ້ອຍເດ້ ເຮົາໄປຖ່າຍຮູບ ໂຕຖ່າຍໃຫ້ເຮົາເດ້ ແມ່ນບໍ່? ບ້ານສະນ້ອຍບໍ່? ເປັນໃຜຢູ່ພີ້ບໍ່? ບໍ່ ມາເປັນໃຜຢູ່ພີ້ບໍ່? ເພິ່ນມາຫຼິ້ນເດ້ ບໍ່ໄດ້ເປັນໃຜ ເພິ່ນມາຫຼິ້ນ ມາຢາມພີ່ນ້ອງ ບັນຍາກາດຍາມເຊົ້າໆ ພີ່ນ້ອງ ຊາວບ້ານຕານາງ. ທາງແມ່ເຖົ້ານີ້ເອົາຮຳເນາະ ແມ່ເຖົ້າເນາະ ໂອ້ ເອົາຮຳໄວ້ເກືອໝູ. ຜູ້ໃດຮຳຫຼາຍກໍໄປແລກເອົາໝູອີກເນາະ. ຖືວ່າໄປຫຼາຍບ່ອນກໍບາງເຈົ້າກໍບໍ່ໄດ້ເອົາຮຳເນາະ ຜັດປະໃຫ້ເປັດໃຫ້ໄກ່ກິນເລີຍ ອັນນີ້ເພິ່ນເອົາຮຳ. ນີ້ຮຳເພິ່ນຜັດ ເພິ່ນຊ້ອນໄວ້ເດ້ນີ້ ເກືອໝູ ໄວ້ເກືອໝູ. ໝູເຈົ້າຈັກໂຕແມ່? ສອງໂຕ ສອງໂຕ. ໂອ້ ສອງໂຕໃຫຍ່ໆນີ້ບໍ່? ເອີ ສອງໂຕໝູ ຕຸ້ຍຂະໜາດນີ້. ເອົາໄວ້ເກືອໝູ ລາວວ່າເອົາຮຳໄວ້ເກືອໝູ. ອັນນີ້ເຂົ້າໃໝ່ບໍ່ ເຂົ້າເກົ່ານີ້? ເຂົ້າເກົ່າ ເຂົ້າເກົ່າເນາະ ຍັງບໍ່ທັນຮູດບໍ່ ເຂົ້າໃໝ່? ເອີ ຍັງເນາະ. ຕັດເອົາຮຳໄປເກືອໝູເດ້ ໝູເພິ່ນເລີ່ມມາຕອມແລ້ວ. ໝູລາວກໍຕຸ້ຍດີແທ້ເນາະ ສອງໂຕ ສອງໂຕນີ້ເນາະ. ກະວິຖີຊີວິດຍາມເຊົ້າເນາະພີ່ນ້ອງ ເບິ່ງເທປູນ ນີ້ຍັງທັນພັດໜຶ່ງເນາະ ມັນຄາເບິ່ງຈັງຫວະ. ອັນນີ້ລາວພັດເອົາຮຳເນາະ ທຸກຄົນເນາະ. ໃຫ້ເຮົາເວົ້າບໍ່ຕົວນັ້ນ ເພິ່ນພັດເອົາຮຳໄວ້ເກືອໝູ. ເອົາຮຳເນາະ ເອົາໄປເຄິ່ງຕໍ່ອີກໄດ້ບັດນີ້ເນາະ. ຍັງໄດ້ຕຳຢູ່ເດ້ນີ້ເດ້ ຍັງບໍ່ທັນໄດ້ແລ້ວ ຍັງບໍ່ຂາວລະອຽດ. ຍັງຕໍ່ອີກ ເກັບພາບທີມງານເຮົາ. ການຜັດຂອງແຕ່ລະຄົນນີ້ແຕກຕ່າງກັນເນາະ ບາງຄົນຈະຜິວກວ່າວ່າຊັ້ນຊະ ຈະມີການຜັດແບບ ແອວອ່ອນໆເນາະ ແອວອ່ອນ ໆ ນະ. ແຈນີ້ ມຸມນີ້ເພິ່ນກໍຕຳເຂົ້າຄືກັນທ່ານຜູ້ຊົມເນາະ ຄືແຕ່ເດິກແຕ່ເຊົ້າແຫຼະ ຕຳຕຸ່ມຕຳຕຸ່ມຕຳ ຕື່ນມາ. ຍັງອີກໝູ່ບ້ານໜຶ່ງທີ່ບ່າວຈອຍຍັງບໍ່ໄດ້ພາທ່ານຜູ້ຊົມໄດ້ເຂົ້າໄປເນາະ ເພາະວ່າເສັ້ນທາງມັນເຂົ້າຍາກເຫຼືອເກີນ. ຖ້າເຂົ້າໄປແລ້ວທ່ານຜູ້ຊົມຈະໄດ້ສຳຜັດກັບວິຖີຊີວິດແບບຍ້ອນຍຸກເລີຍແຫຼະ ແບບດັ້ງເດີມ ກວ້າງຫຼາຍ ກວ້າງຫຼາຍ. ປີເລີຍທ່ານຜູ້ຊົມເນາະ. ຄືແຕ່ເດິກປະມານຕີ 4 ຕີ 5 ນີ້ ຊາວບ້ານເຂົາຈະລຸກມາຕຳເຂົ້າເບິດບ້ານເລີຍທ່ານຜູ້ຊົມ. ໂອ້ ຖ້າໄດ້ໄປສຳຜັດນີ້ ສຸດວ່າງາມເນາະ. ເລີ່ມມີແສງແດດຂຶ້ນ ຕາເວັນຂຶ້ນລະທ່ານຜູ້ຊົມ. ຕຳເຂົ້າ. ອັນນີ້ສອງໃພ້ບໍ່ຕຳເຂົ້ານີ້? ມີແຕ່ລູກໃພ້ໝົດແລ້ວເນາະ. ພີ່ນ້ອງ ພີ່ນ້ອງບໍ່? ອໍ ຂ້ອຍລະວ່າໃພ້. ສອງເອື້ອຍນ້ອງຕຳເຂົ້າເນາະ ຕຳເຂົ້າຊ່ອຍກັນໄດ໋ນີ້ ເອົາແຮງກັນເດ້ເນາະ ຄອບຄົວນີ້ ເອົາແຮງຊ່ອຍກັນຈະໄດ້ແລ້ວໄວ. ເພາະວ່າຕຳເຂົ້ານີ້ ຖ້າຕຳຄົນດຽວກໍຈະໃຊ້ກຳລັງຫຼາຍ. ນີ້ຄືພາບມຸມສູງນະທ່ານຜູ້ຊົມ ໃນໝູ່ບ້ານເພິ່ນເນາະ. ພຽງແຕ່ວ່າມື້ນີ້ບໍ່ເຫັນແດດ ແດດບໍ່ອອກທ່ານຜູ້ຊົມ ກໍເລີຍສີສັນກໍເລີຍບໍ່ຢາກງາມປານໃດເນາະ ໄດ້ປະມານໜຶ່ງ. ຖືວ່າສວຍງາມ ເປັນໝູ່ບ້ານທີ່ຄລາສສິກສວຍງາມ ດັ້ງເດີມ. ໃນໝູ່ບ້ານກໍຈະປະມານນີ້ທ່ານຜູ້ຊົມເນາະ. ນີ້ຄວາຍເພິ່ນກໍຍັງບໍ່ທັນໄດ້ປ່ອຍ. ສວຍໆ ພຸ້ນລະ ເພິ່ນປ່ອຍຄວາຍອອກແຕ່. ຕຳເຂົ້າ. ຮູດເຂົ້າໄຮ່ແລ້ວບໍ່? ເຂົ້າໃໝ່ຮູດແລ້ວເນາະ. ລູກໆຫຼານໆ ເພິ່ນຍັງບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ທ່ານຜູ້ຊົມເອີຍ. ນີ້ບໍ່ຮູ້ຕົວກົງຕົວກໍເລີຍ ເຂົາເຈົ້າກໍເນາະ ບໍ່ມີໂຮງຮຽນ. ແຈໃດມຸມໃດກໍເຫັນຄົນຕຳເຂົ້າເນາະ. ສວຍງາມຕາມທ້ອງເລື່ອງ ຄືເພິ່ນວ່າຫັ້ນແຫຼະທ່ານຜູ້ຊົມເນາະ, ຕາມທຳມະຊາດຂອງເຂົາເຈົ້າ ໝູ່ບ້ານເຂົາເຈົ້າເອງເນາະ. ມຸມນີ້ກໍງາມແມ່ນເນາະທ່ານຜູ້ຊົມເນາະ ແຕ່ອາດຈະຍ້ອນແສງໜ້ອຍໜຶ່ງ ຖ້າບໍ່ຊັ້ນ ໂອ້ ສວຍງາມຂະໜາດ. ງາມທຸກບ່ອນທຸກມຸມທ່ານຜູ້ຊົມເນາະ. ທ່ານຜູ້ຊົມມາເບິ່ງບ່ອນເພິ່ນຕັກນ້ຳກິນອີກບາດນີ້ເນາະທ່ານຜູ້ຊົມເນາະ. ຊົນນະບົດເມືອງເຊໂປນ ພີ່ນ້ອງເພິ່ນກຳລັງມາຕັກນ້ຳຖ້ວຍໄປກິນ. ພີ່ນ້ອງ ອັນນີ້ເອົາໄປກິນບໍ່ເອີຍ? ຊາວບ້ານຕານາງ ນ້ຳກິນ ມາຕັກນ້ຳກິນ. ໂອ້ ນ້ຳກິນ ເພິ່ນມາເອົາຢູ່ຍອດຫ້ວຍພີ້ເນາະ ນ້ຳກິນ ນ້ຳໃຊ້ນ້ຳອາບ ແລ້ວໃຊ້ບາດານເນາະ. ແມ່ນແຫຼະ ນ້ຳໃຊ້ນ້ຳອາບ ໃຊ້ນ້ຳບາດານ ອັນນີ້ນ້ຳກິນເນາະ ນ້ຳກິນແລ້ວມາເອົາຢູ່ຍອດຫ້ວຍ ເພາະວ່າເຂດນີ້ຍັງບໍ່ມີການໃຊ້ຢາຂ້າຫຍ້າເດ້ ຍັງກິນໄດ້ ໃຊ້ຢາຂ້າຫຍ້າເນາະ ປອດໄພ. ເພິ່ນກໍຕັດໄມ້ໄຜ່ມາຜ່າ ແລ້ວກໍເຮັດເປັນຫ້ອງ ເຮັດເປັນນັ້ນເນາະ. ສຽງນ້ຳເປັນຕາສົດຊື່ນດີ. ນ້ຳກໍໃສດີ ນ້ຳກໍ. ອັນນີ້ເອື້ອຍເພິ່ນກຳລັງຫາບມາແລ້ວ. ໂອ້ ດຽວຕິດຕາມຫຼັງເອື້ອຍເພິ່ນເມືອເລີຍ. ຫາບຫຼາຍຂະໜາດເນາະ ໜັກເດ້. ເງິນຖ້າຍາຍເພິ່ນກ່ອນ. ແລ້ວ ຫາບນ້ຳແລ້ວ. ນີ້ເພິ່ນມາຕັກນ້ຳຫ້ວຍແຕ່ເຊົ້າໆ ດຽວເຮົາຕິດຕາມຫຼັງເພິ່ນເມືອເລີຍ. ເກີບກໍບໍ່ໃສ່ເນາະ ຄ່ອຍໄປ ຄ່ອຍໄປ. ເພິ່ນຫາບນ້ຳເມືອແລ້ວທ່ານຜູ້ຊົມເນາະ ຫຼັງຈາກ ຫາບບໍ່ທໍ້ ຄົນຖ່າຍກໍບໍ່ຖອຍ ສູສີກັນບໍ່? ຫຼັງຈາກທີ່ວ່າໄດ້ນ້ຳມາ ເພິ່ນກໍຫາບເມືອແລ້ວທ່ານຜູ້ຊົມ. ນຳເຂົ້າໄປເລີຍເນາະ ທີ່ບ່ອນຈຸດເພິ່ນຕັກນ້ຳມື້ກີ້ນີ້. ຫາບນ້ຳເມືອເຮືອນໄດ້ເພິ່ນກໍບັດນີ້ເນາະ ຖືວ່າໜ້າຈະສຳເລັດວຽກງານບ້ານແລ້ວ. ຫຼັງຈາກນີ້ກໍຈະກິນເຂົ້າກິນນ້ຳ ແລ້ວກໍໄປໄຮ່ໄປສວນແລ້ວ. ນີ້ຮອດເຮືອນເລີຍບາດນີ້. ຝົນຟ້າບໍ່? ເອີ ລະຟ້າ. ຊິໄປໃສຝົນຟ້ານີ້? ຕອນນີ້ເຮັດເລົ້າເຂົ້າ. ໂອ້ ເອີ ເຂົາຕັດໄມ້ຜ່າ ເຮັດເລົ້າເຂົ້າ. ເອີ ເລົ້າເຂົ້າຕຽມຊິຮູດເຂົ້າໃໝ່ແລ້ວເນາະ. ເອີ ເຂົ້າໃໝ່ ເອີ. ຕີເອງເດ້ພ້າຍເນາະ. ຄາວເກົ່ານີ້ເດ້. ໂອ້ ຄັກເລີຍ ເຂົາເບິ່ງນີ້ ຄາວເຢັນ ອາວຸດລາວ ໄປຕັດໄມ້ຕຽມຊິເຮັດເລົ້າເຂົ້າແລ້ວທ່ານຜູ້ຊົມ ຍຸງຂ້າວເພິ່ນວ່າ ມັນພໍໄດ້ເຂົ້າກິນ ບໍ່ມີເຂົ້າກິນ ພໍໄດ້ເຂົ້າໃໝ່ກິນເນາະ. ເປັນງົວກິນບໍ່ມີເຮົາ ພໍເທົ່ານັ້ນເລີຍ. ໂອ້ ເປັນງົວກິນບໍ່ມີເຮົາ. ໂອ້ ຮູ້ໄໝ ອັນນັ້ນມີແຕ່ຕົວກັບປະເພດອັນນີ້ ໂອ້ຍ ຕາຍເຮົາ ພໍດີເຮົາກິນມັນ ໂອ້ ເທົ່ານັ້ນນີ້ ເທົ່າ ສວຍໆ ເຂົ້າມາໜ້ອຍໜຶ່ງລະ ເລີ່ມແລ້ວທ່ານຜູ້ຊົມເນາະ ເລີ່ມເຫັນອັນແມ່ປ້າເພິ່ນເລີ່ມຈະໄປໄຮ່ແລ້ວບາດນີ້ເນາະ. ເປາະສະໄລບໍ່ບາດນີ້ບໍ່? ໄປຕາບັດບໍ່ ຫຼືໄປເຮັດຫຍັງ? ໂອ້ ໄປຈອບເຂົ້າໄຮ່ເນາະ ຢ້ານໝູກິນເຂົ້າປ່າບໍ່? ໝູກິນເຂົ້າໄຮ່ ບືນບໍ່ຫຼີກ? ງານໝູປ່າເນາະ ຫຼາຍເນາະ. ໄປຈອບເຂົ້າໄຮ່ ເຂົ້າໄຮ່ຍັງບໍ່ທັນສຸກຄັກບໍ່? ຍັງທັນໄດ້ຮູດເນາະແມ່ເຖົ້າເນາະ. ໂດຍ ຍັງບໍ່ໝົດຄັກຮູດແລ້ວ. ເພິ່ນວ່າຄັນບໍ່ໄປນີ້ແຫຼະແມ່ນໝູກິນເຂົ້າໄຮ່ໝົດ ໝູປ່າ ໝູປ່າ ແລ້ວກໍລິງ ທ່ານຜູ້ຊົມເນາະ. ລິງກໍຫຼາຍ ລິງນີ້ແຮ່ງ ພາສາລາວບ້ານເຮົາວ່າພະຍົດເນາະ ແບບວ່າມັນຈະໄປຮູດເຂົ້າຫຼິ້ນເລີຍທ່ານຜູ້ຊົມເນາະ. ຖ້າລິງນະ ໝູປ່າກໍຈະໄປດຸດໄປກິນແຫຼະເນາະ. ບັນຍາກາດຍາມເຊົ້າໆຂອງໝູ່ບ້ານເພິ່ນທ່ານຜູ້ຊົມເນາະ. ນີ້ກໍຄືບັນຍາກາດຍາມເຊົ້າໆ ທີ່ເຮົາໄດ້ມາເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄດ້ຮັບເບິ່ງນຳກັນເນາະ. ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບັນຍາກາດຍາມເຊົ້າໆ ຄືດັ່ງທີ່ເຮົາເວົ້າຕົ້ນຄລິບເນາະທ່ານຜູ້ຊົມເນາະ. EP ກ່ອນເຮົາເວົ້າວ່າຊິມາເກັບພາບບັນຍາກາດຍາມຄ່ຳຄືນເນາະ ແຕ່ວ່າຝົນຕົກ ຝົນຕົກແລະເຮົາບໍ່ສາມາດອອກໄປເລາະໄດ້ເນາະ ກໍເລີຍພາດບັນຍາກາດຕົວນັ້ນໄປ. ແຕ່ວ່າຍາມເຊົ້າໆ ເກັບພາບບັນຍາກາດໃຫ້ເບິ່ງເນາະ. ຈັ່ງໃດກໍຂໍໂທດຂໍອະໄພ. ທຣິບນີ້ເຮົາອອກມານອນຄ້າງຄືນໃນຊົນນະບົດຄືນໜຶ່ງ ແລະ EP ໜ້າເຮົາຈັ່ງມາໃໝ່ອີກເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ກໍເຂົ້າມາຄອມເມັນໂອ້ລົມກັບທີມງານຂອງບ່າວຈ່ອຍໄດ້ເດີທ່ານຜູ້ຊົມເນາະ. ຢ່າລືມ ສຸດທ້າຍແລ້ວກໍຢ່າລືມຝາກຮັບຊົມຄລິບແລ້ວມັກຄລິບແນວນີ້ກໍຢ່າລືມກົດຕິດຕາມໄວ້ເນາະ ໃຫ້ກຳລັງໃຈຊ່ອງນ້ອຍໆ ຊ່ອງຄົນພາທ່ຽວເນາະທ່ານຜູ້ຊົມເນາະ ຈະໄດ້ມີກຳລັງໃຈໃນການເຮັດຄລິບ ຫຼືອອກໄປຖ່າຍທຳ ຫຼືຢາກສະໜັບສະໜູນການເດີນທາງຂອງຊ່ອງເຮົາກໍໄດ້ເດີທ່ານຜູ້ຊົມເນາະ. ເພາະເຮົາເອງກໍຍັງເປັນຊ່ອງຍັງບໍ່ຮອດຫຼັກໝື່ນເນາະ ຜູ້ຕິດຕາມເນາະ ຍັງພໍພຽງແຕ່ຫຼັກພັນທ່ານຜູ້ຊົມເນາະ. ກະງົບປະມານ ຫຼືທຶນໃນການອອກໄປຖ່າຍຄລິບໄກໆ ຫຼືວ່າໄປບ່ອນທີ່ມັນຄົນຍັງບໍ່ທັນໄດ້ໄປຫຼາຍ ກໍຍັງບໍ່ໄດ້ໄປຮອດຈັກເທື່ອເນາະທ່ານຜູ້ຊົມ. ແລະອີກຢ່າງຂະໜົມໄປແຈກໃນນ້ອງນ້ອຍໃນຊົນນະບົດເຮົາກໍຍັງບໍ່ມີງົບໃນໂຕນີ້ເນາະທ່ານຜູ້ຊົມເນາະ. ຈັ່ງໃດກໍຂໍໂທດຂໍອະໄພເນາະ ທ່ານຜູ້ຊົມທີ່ເຂົ້າມາຮັບເບິ່ງ ແລະຄືບໍ່ມີການແຈກນັ້ນແຈກນີ້ເນາະ ເຮົາກໍບໍ່ມີງົບແດ່ເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍ. ໂອເຄເນາະທ່ານຜູ້ຊົມເນາະ ຄລິບວິດີໂອນີ້ເຮົາກໍຈະຂໍຈົບໄວ້ EP ນີ້ສ່ຳນີ້ກ່ອນເນາະ. ເຮົາຈະໄດ້ພັກຜ່ອນ ແລ້ວກໍຈະອອກໄປຖ່າຍທຳອີກຄັ້ງໜຶ່ງເນາະທ່ານຜູ້ຊົມເນາະ. ຝາກກົດໄລ ກົດແຊ ກົດຕິດຕາມ ພົບກັນໃໝ່ໃນ EP ໜ້າ. ສຳລັບຄລິບນີ້ ສະບາຍດີ.